ເຈົ້າ ສະບາຍດີ. ນີ້ກໍຈະເປັນປລັກອິນໜຶ່ງເນາະ ທີ່ຈະເຮັດການສະໝັກ ແລ້ວກະມີທາງລະບົບເຂົ້າສູ່ລະບົບເນາະ ແລ້ວກະຈະເປັນປລັກອິນສະມາຄົມໂອທິສຕິກລາວເນາະ ກໍຄືການເຂົ້າສູ່ໃນການສະໝັກເນາະເຈົ້າ. ໃນນີ້ເນາະກໍຈະໄດ້ເຫັນເນາະ ໜ້າການສະໝັກເຈົ້າ. ອັນນີ້ກໍຈະເປັນວິທີການສະໝັກເນາະ ກະບໍ່ໄດ້ຍາກເນາະ. ເອົາ ດຽວຕົວຢ່າງເນາະ ທາງຂ້າພະເຈົ້າຈະໄດ້ຂຽນໃສ່ເນາະ. ດຽວລອງໃສ່ຈັ່ງຊີ້ເອົາເນາະ ນາເນາະ ດຽວອີເມວ ຊື່ໆເນາະ. ຫຼັງຈາກນັ້ນເຮົາກະດຽວອອກມາຕິກເລີຍ ຕາມທີ່ຈຳນວນຂອງການສະໝັກ ຂອງການງົບປະມານເນາະໃຫ້ ແລ້ວກະລາຍເຊັນອື່ນໆເນາະ. ຕົວຢ່າງຊື່ໆເນາະ ຕົວນີ້ເນາະເຈົ້າ. ການທີ່ເຮົາໄດ້ມີການທີ່ຈະການສະໝັກເນາະເຈົ້າ. ຫຼັງຈາກນັ້ນເຮົາກໍສົ່ງແບບຟອມໄປເຈົ້າ ລໍຖ້າເນາະ. ເມື່ອວ່າຫຼັງຈາກໃນການທີ່ຈະສົ່ງແລ້ວ ກໍຈະເຫັນຂໍ້ຄວາມເນາະວ່າ ສົ່ງຟອມຮຽບຮ້ອຍແລ້ວເນາະເຈົ້າ. ບາດນີ້ເນາະ ເຮົາມາເຂົ້າຢູ່ທີ່ໃນໜ້າແອດມິນເນາະ ໃນຂອງ WordPress ກໍຄືຕົວນີ້ຈະເປັນປລັກອິນຂອງ WordPress ເນາະເຈົ້າ. ເມື່ອວ່າໜ້າເນາະ ກໍຈະມີໜ້ານີ້ເລີຍເນາະ ເຮົາກໍເຂົ້າມານີ້ແລ້ວກໍຈະເຫັນເນາະ. ຫຼັງຈາກນັ້ນເນາະ ເຮົາຊິເຫັນລາຍການເຈົ້າເນາະ ເຮົາກໍຊິເຫັນລາຍການເນາະ. ໃນນີ້ເຮົາກໍຊິມີໃນການເລືອກການ ແລ້ວກໍຄົ້ນຫາໄດ້ເນາະເຈົ້າ ນີ້ ແບບນີ້. ແລ້ວກໍຕົວນີ້ກໍຈະເປັນປະເພດລາຍຊື່ ແລ້ວກະອື່ນໆເນາະ ທີ່ໄດ້ມີການໄດ້ລົງທະບຽນໄປເຈົ້າ. ສ່ວນນີ້ເຮົາສາມາດ export ໄດ້ເນາະ ສາມາດດາວໂຫຼດໄດ້ເປັນ Word ເປັນ PDF ອື່ນໆກໍໄດ້ເຈົ້າເນາະ. ທີນີ້ເນາະ ເຮົາຢາກເບິ່ງລາຍລະອຽດ ຫຼືວ່າຈະການຣີເຊັດເປັນພາສເວີດໃຫ້ກັບທາງສະມາຊິກຫັ້ນກໍໄດ້ເນາະເຈົ້າ ຫຼືຈະປ່ຽນກໍໄດ້ເນາະເຈົ້າ. ໃນນີ້ກໍຈະມີປຸ່ມ ແລ້ວກໍມີປຸ່ມເມນູ ແລ້ວກໍມີປຸ່ມແຈ້ງເຕືອນນະ. ເອົ້າ ຕອນນີ້ເຮົາມາເບິ່ງຕົວລາຍລະອຽດນີ້ກ່ອນເນາະ ກໍຄືເຮົາຕອນສະໝັກໄປກີ້ນີ້ເນາະເຈົ້າ ເຮົາກົດເຂົ້າໄປເນາະ. ເມື່ອເຮົາກົດເຂົ້າໄປແລ້ວເນາະ ກໍຈະມີການສະແດງເນາະ ວ່າມີໃຜແດ່ເນາະ ກໍຄືການທີ່ສະໝັກກີ້ນີ້ເນາະເຈົ້າເນາະ ກໍຈະເປັນໃນສ່ວນນີ້ຕ່າງໆເນາະ. ໃນສ່ວນນີ້ຢ້ານ UI ກໍຊິໄດ້ປັບເທື່ອໜຶ່ງ ຕົວນີ້ຈະເປັນການທົດສອບເນາະເຈົ້າ. ເຮົາກໍສາມາດພິມກໍໄດ້ເນາະເຈົ້າ ນີ້ ເຮົາກໍສາມາດພິມໄດ້ເລີຍເຈົ້າ. ແລ້ວຕໍ່ມາເນາະ ເມື່ອວ່າເຮົາຢາກປັບປຸງເມນູອື່ນໆກໍໄດ້ເນາະ ນັ້ນກໍຄືການປັບປຸງໃຫ້ຢູ່ໃນນີ້ເນາະ ເປັນປຸ່ມເປັນອີ່ຫຍັງນີ້ເນາະເຈົ້າ. ເນາະ ແລ້ວກໍສ່ວນຕົວທີ່ການແຈ້ງເຕືອນເນາະ ກໍຈະເປັນໃນການແຈ້ງເຕືອນເບິ່ງໄດ້ເນາະວ່າເຮົາຢາກສົ່ງໃຫ້ຜູ້ໃດແດ່ເນາະ ເຮົາກໍຕີໄປ ຕີໄປ ຕີໄປເນາະ ໃຫ້ ທາງໄດ້ເຫັນເບິດ ເຈົ້າ. ແລ້ວກະເຮົາກໍກົດຕັ້ງຄ່າໄປ ເຈົ້າ ເນາະ. ອັນນີ້ກໍຖືວ່າເປັນປລັກອິນອັນໜຶ່ງເນາະ ທີ່ສຳລັບໃນການສະໝັກເນາະ ຈະເປັນເມມເບີເນາະ ຂອງ ກ່ຽວກັບຟອມຂອງສະມາຄົມ OT6 ລາວ ກໍຈະຢູ່ໃນ ເປັນປລັກອິນຂອງ WordPress ເນາະ ເຈົ້າ. ເຈົ້າ ຂອບໃຈເນາະ ມີແຕ່ໄດ້ການທີ່ ການອະທິບາຍກະສ່ຳນີ້ເນາະ ກະບໍ່ໄດ້ມີຫຍັງຫຼາຍເນາະ. ຖ້າວ່າມີຫຍັງໄດ້ເພີ່ມເຕີມກະສາມາດທີ່ຈະທັກໃໝ່ເນາະ ແລ້ວກໍການພັດທະນາເພີ່ມເຕີມ ແລ້ວກະມີສ່ວນໃດເພີ່ມເຕີມອີກ ເຈົ້າ. ຂອບໃຈ.